ະບາຍດີຍາມເຊົ້າພີ່ນ້ອງ, ມື້ນີ້ກໍຊິພາພີ່ນ້ອງມາຢາມກັບຕອນເຊົ້າເນາະ, ເນື່ອງຈາກວ່າເຮົາໃສ່ແຕ່ມື້ວານນີ້ເນາະພີ່ນ້ອງ. ແຕ່ວ່າເວລາເຮົາໃສ່ມື້ວານນີ້ ແຕ່ວ່າບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງເນາະ, ແຕ່ວ່າຕອນເຊົ້າມື້ນີ້ຊິພາພີ່ນ້ອງໄປຢາມກັບເນາະພີ່ນ້ອງ, ເພາະວ່າໃສ່ກັບແຕ່ວານນີ້ເນາະ. ໄປເບິ່ງກັນເລີຍ. ໄປລຸ້ນນຳກັນເນາະພີ່ນ້ອງ, ໄປລຸ້ນນຳກັນວ່າຊິໝານບໍ່ຕອນເຊົ້າເນາະ. ບັນຍາກາດດີໆເດ້ພີ່ນ້ອງ, ເພາະວ່າຝົນຕົກສອງສາມມື້ແລ້ວເດ້ພີ່ນ້ອງເອີຍ. ແຕ່ວ່າຕອນເຊົ້າຂອງມື້ນີ້ເນາະ, ແຕ່ວ່າຝົນກໍບໍ່ຕົກເນາະ, ອາກາດກໍດີໆ. ເພາະວ່າໃສ່ມື້ວານນີ້ພີ່ນ້ອງ ປະມານ 20 ປາຍກວ່າລັງນີ້ແຫຼະ, ແຕ່ວ່າເຮົາມາລຸ້ນຕອນເຊົ້າເນາະ ວ່າເຮົາຊິໝານບໍ່. ເນື່ອງຈາກວ່າໃສ່ແຕ່ວານນີ້ ມາຢາມກັບນຳກັນເດີພີ່ນ້ອງ FC ທຸກຄົນ. ໃສ່ກໍໃສ່ແຕ່ສວນມັນນີ້ແຫຼະພີ່ນ້ອງ, ສວນມັນຕົ້ນນີ້ແຫຼະ, ແຖວແຄມສວນມັນຕົ້ນ. ນີ້ບັນຍາກາດພີ່ນ້ອງ ງຽບໆ. ຖືວ່າມື້ນີ້ຫັ້ນຝົນຄືຊິບໍ່ຕົກເນາະ. ມື້ນີ້ຖືວ່າເຮົາຢາມກັບກິນເຂົ້າກິນນ້ຳແລ້ວ ເຮົາຊິອອກໄປສາລະວັນພີ່ນ້ອງ, ເພາະວ່າໄປວຽກຢູ່ສາລະວັນເນາະ. ຖ້າວ່າຝົນບໍ່ຕົກ ມັນຊິໄດ້ອອກເດີນທາງໄປສາລະວັນ. ນີ້ ບໍ່ຖືກຊ້ຳພີ່ນ້ອງເອີຍ, ບໍ່ຖືກ. ບໍ່ມີໜູບໍ່? ຢູ່ບໍ່ຖືກ. ທາງທຳອິດກໍບໍ່ໝານເນາະ. ລຸ້ນລັງທີສອງ. ໂຕນີ້ກໍບໍ່ຖືກ. ທົ່ງນາເຂົາເຈົ້າ ແຕ່ວ່າໝົດແລ້ວເດ້ພີ່ນ້ອງ, ເຂົາກ່ຽວເຂົ້າທາງນີ້ ຖືວ່າສຳເລັດເສັດສິ້ນເນາະ. ຖືວ່າອາກາດຕອນເຊົ້າມື້ນີ້ ອາກາດປອດໂປ່ງຂະໜາດພີ່ນ້ອງ. ລັງທີສອງກໍບໍ່ຖືກ. ເປັນຈັ່ງໃດ? ບໍ່ມີໜູແລ້ວບໍ່? ໂທ້ ນ້ຳໝອກກໍຫຼາຍໆ ພີ່ນ້ອງເອີຍ. ສວນມັນຕົ້ນ ແຕ່ວ່າປີນີ້ກໍລາຄາແພງພີ່ນ້ອງ, ມັນຕົ້ນລາຄາ 3000 ນະ ມັນແຫ້ງ. ສ່ວນມັນດິບແມ່ນລາຄາ 1000 ປາຍເນາະ. ຊິໝານຢູ່ບໍ່ມື້ນີ້? ອາກາດຍິ້ມແຍ້ມແຈ່ມໃສມື້ນີ້ ຖືວ່າເໝາະກັບການເດີນທາງໄປສາລະວັນເນາະພີ່ນ້ອງມື້ນີ້. ລຸ້ນອີກລັງຕໍ່ໄປເນາະພີ່ນ້ອງ. ປາດໂທ້ ນ້ຳໝອກຫຼາຍຂະໜາດ. ລຸ້ນລັງໂຕນີ້ບໍ່ຖືກ, ລັງໂຕນີ້ກໍບໍ່ຖືກ. ເປັນຈັ່ງໃດຫວາ ມັນຄືບໍ່ກິນເນາະ? ບໍ່ມີໜູບໍ່? ເອີຍເຢີ ບໍ່ໝານ ບໍ່ໝານ ລັງໂຕນີ້. ລຸ້ນຕໍ່ໄປ. ວ່າຊິໝານຢູ່ບໍ່ອັນນີ້. ແຕ່ລະເທື່ອໄປໃຊ້ກໍພໍໄດ້ກິນຢູ່ເດ້ພີ່ນ້ອງ. ໂຕນີ້ກໍບໍ່ຖືກ. ໂອ້ ເຢັນຂະໜາດ. ເຢັນແທ້ເຢັນວ່າພີ່ນ້ອງເອີຍ. ປ້າ ນ້ຳໝອກ ນ້ຳໝອກຫຼາຍໆ. ບໍ່ຖືກ ບໍ່ຖືກ ໂຕນີ້ກໍບໍ່ຖືກນະພີ່ນ້ອງ. ນີ້ ບໍ່ຖືກຊ້ຳ ໜູບໍ່ກິນຊ້ຳ. ບໍ່ກິນຊ້ຳ. ລຸ້ນໄປເລື້ອຍໆ ພີ່ນ້ອງ ໃສ່ກໍໃສ່ ບໍ່ວ່າກັບບັກຫຼາຍໆປານນີ້ ຊິບໍ່ໝານພໍດີບໍ່? ລຸ້ນ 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 ມີການລຸ້ນ. ນີ້ພີ່ນ້ອງ ໄດ້ແລ້ວ ໄດ້ແລ້ວພີ່ນ້ອງ ໜຶ່ງແຕ້ມພີ່ນ້ອງ. ມາແລ້ວພີ່ນ້ອງ ມາແລ້ວ ມາ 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 ນີ້ ນີ້ພີ່ນ້ອງ ນີ້ ຂອງແທ້ ຂອງແທ້ພີ່ນ້ອງ ໜູທ້ອງຂາວນະພີ່ນ້ອງ. ຖືວ່າໝານເລີຍເນາະ ໂຕໜຶ່ງ. ລຸ້ນຕໍ່ໄປອີກພີ່ນ້ອງ ລຸ້ນໄປເລື້ອຍໆ. ຕື່ນສວຍນີ້ເນາະພີ່ນ້ອງ ຄິດວ່າຊິຢາມແຕ່ເຊົ້າໆ ແຕ່ວ່າຕື່ນສວຍ. ມາແລ້ວ ລຸ້ນຕໍ່. ເສຍດາຍເພິ່ນ ບໍ່ຖືກພີ່ນ້ອງເອີຍ ເປັນຈັ່ງໃດວະ? ບໍ່ຖືກ ບໍ່ຖືກ. ບໍ່ວ່າ ແຖວນີ້ຊິໃສ່ບໍ່ພີ່ນ້ອງ? ລືມບ່ອນໃສ່ແລ້ວບໍ່ຈັກມື້ນີ້. ລືມ ລືມຕໍ່. ຫຶ ຫຶ ມາແລ້ວພີ່ນ້ອງ. ໂອ້ຍ ຂອງແທ້ແລ້ວ ຂອງແທ້ແລ້ວ. ໂອ້ ມັນແກ່ເຂົ້າຮູພີ່ນ້ອງ. ນີ້ ນີ້ ເຮົາໃສ່ເມື່ອວານນະ ບ່ອນນີ້ເນາະ ຜູ້ ນັ້ນ ນັ້ນ ນີ້ເນາະ. ນີ້ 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 ສອງໂຕພີ່ນ້ອງ. ມາແລ້ວ ມາແລ້ວ ໂຕທີສອງ. ນີ້ ໜູທ້ອງຂາວນະພີ່ນ້ອງ ແຕ່ວ່າໜູພຸກຍັງບໍ່ໝານເນາະ. ເອົາ ກຽມລຸ້ນໜູພຸກ ບັນຫາວ່າຊິໝານບໍ່ ໜູພຸກ. ລຸ້ນໄປເລື້ອຍໆນະພີ່ນ້ອງ. ທາງໃດວ່າໃສ່ມາວະ ຫຼົງໆລືມໆເລີຍນະພີ່ນ້ອງ. ນີ້ ປະມານນີ້ນະພີ່ນ້ອງ ນີ້ ນີ້ ຂອງແທ້ ນີ້ ໂຕທີສາມພີ່ນ້ອງ ໂຕທີສາມ ມານ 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 ໂອ້ ໂຕນີ້ໃຫຍ່ພີ່ນ້ອງ ໂຕເຖິກພີ່ນ້ອງ ນີ້ ນີ້ ປາໂທ້ ຫຳໃຫຍ່ໆ ມາແລ້ວ ມາແລ້ວ. ລຸ້ນໄປເລື້ອຍໆ ໄປນີ້ ລຸ້ນໄປເລື້ອຍໆ ຈັກລັງລະວ່າໃສ່ ຢ້ານຈັກລັງເລີຍພີ່ນ້ອງ ລືມແນວໃດ ເບິ່ງ ຫົກ ບ່ອນຫັ້ນ ເຈັດ ແປດ ຫົກ ເຈັດ ແປດ ເຮີ້ຍ ຫົກ ເຈັດ ແປດ ເກົ້າ 10 10 ເລີຍພີ່ນ້ອງ ໂອ້ຍ ຫຼົງລືມ 11 ລັງໃນຢາມ ແຕ່ວ່າຍັງຫຼາຍລັງນະພີ່ນ້ອງ. ຄອຍລຸ້ນນີ້ພີ່ນ້ອງ ໂອ້ຍ ມາອີກແລ້ວ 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 ນີ້ ນີ້ພີ່ນ້ອງ ນີ້ ນີ້ ໂອ້ ຖືວ່າໝານເລີຍພີ່ນ້ອງ ມື້ນີ້ນະ ສີ່ໂຕຕົວນີ້ນະພີ່ນ້ອງ ໜຶ່ງສອງຂາວພີ່ນ້ອງ ນີ້ ນີ້ ໂອ້ຍ ເຖິກໆ ນະພີ່ນ້ອງ ວ້າ ຫຳໃຫຍ່ໆ ນີ້ ໃສ່ຖົງຕໍ່ 11 ລັງເລີຍພີ່ນ້ອງ ລຸ້ນໄປເລື້ອຍໆ. ເຮີ້ຍ ນ້ຳໝອກຫຼາຍດີເດ້ພີ່ນ້ອງເອີຍ ໂອ້ຍ ບ່ອນໃດອີກບາດນີ້ ຫຼົງໆ ລືມໆ ຢູ່ນະ ເດີ. ຄືວ່າເຮົາໃສ່ທີ່ພີ່ນ້ອງບ່ອນນີ້ນະ ຮະ ຮະ ໂອ້ຍ ຖືກແລ້ວພີ່ນ້ອງ ໝົດຈຶພີ່ນ້ອງ ນີ້ ນີ້ ຕົວເຖິກອີກລະ ວ້າ ມີແຕ່ຕົວໃຫຍ່ໆ ເນາະ ໜູທ້ອງຂາວນີ້ ຂອງແທ້ ຂອງແທ້ ຖືວ່າຄຸ້ມເນາະ ນີ້ ນີ້ 12 ແລ້ວເນາະ 12 ລັງແລ້ວ ລຸ້ນໄປເລື້ອຍໆ. ອໍ ມັນມາຂອດເມື່ອຄືນນີ້ພີ່ນ້ອງ ແຕ່ວ່າເຮົາກະໃສ່ດັກບັດນີ້ເນາະ. ໂອ້ຍ ເປັນຫວັດນີ້ພີ່ນ້ອງເອີຍ ສອງມື້ແລ້ວເປັນຫວັດ ລຸ້ນໄປເລື້ອຍໆ ລຸ້ນໄປເລື້ອຍໆ ນີ້ ໄດ້ອີກແລ້ວ ໄດ້ອີກແລ້ວພີ່ນ້ອງ ເອີຍ ໜູທ້ອງຂາວເນາະພີ່ນ້ອງ ໄດ້ອີກແລ້ວ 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 ມາ ມາ ມາແລ້ວ ມາແລ້ວພີ່ນ້ອງ ນີ້ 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 ວ້າ ໃຫຍ່ຂະໜາດເນາະ ໃຫຍ່ອີ່ຫຼີພີ່ນ້ອງ ໂຕນີ້ ນີ້ ນີ້ ໜູທ້ອງຂາວ ແຕ່ ໂອ້ ຫ້ຳ ມັນກໍໃຫຍ່ນີ້ພີ່ນ້ອງ. ລົງໄປເລື້ອຍໆ ມັນໆໆໆໆ ແຕ່ວ່າກັບເຮົາຍັງຫຼາຍເດ້ພີ່ນ້ອງ ຍັງຫຼາຍລັງຢູ່ເດ້ກັບເຮົາ. 11 12 13 ລັງທີ 13 ຕົວນີ້ພີ່ນ້ອງ 13 ລຸ້ນ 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 ນີ້ ມາອີກແລ້ວ ມາອີກແລ້ວ ນີ້ ເຫັນບໍ່ພີ່ນ້ອງ ນີ້ ມາອີກແລ້ວ ນີ້ ນີ້ ໃຫ້ພີ່ນ້ອງເບິ່ງໃກ້ໆ ນີ້ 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 ຖືວ່າເຮົາໄປດັກກັບເມື່ອວານນີ້ ແຕ່ວ່າກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ຕອນໃສ່ກໍບໍ່ເປັນຫຍັງນະພີ່ນ້ອງ ຕອນຍາມໃຫ້ພີ່ນ້ອງມາເບິ່ງນຳກັນເນາະ. ມາແລ້ວພີ່ນ້ອງ ມາແລ້ວ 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 ນີ້ ຕົວແມ່ເນາະ. ລຸ້ນໄປເລື້ອຍໆ ລຸ້ນໄປເລື້ອຍໆ 13 14 ຕົວນີ້ 14 ລັງນີ້ເນາະ 14 ລະ. ລຸ້ນ ລຸ້ນ ລຸ້ນພີ່ນ້ອງ. ໂອ້ຍ ນ້ຳໝອກຫຼາຍເດ້ ນີ້ພີ່ນ້ອງ ນີ້ ມາອີກແລ້ວ ຂອງແທ້ ຂອງແທ້ ນີ້ ມາເຖີ ຖືວ່າມື້ນີ້ເຮົາກໍໝານເຕີບເນາະ. ໂອ້ຍ ໝົດຫຼາຍເວີຍ ໝົດແດງໄຟ ນີ້ ຮະ ລູກໜູຟຸກເດ້ພີ່ນ້ອງ ລູກມັນເນາະ ນີ້ລູກມັນ. ໂອ້ຍ ແມ່ມັນບໍ່ຖືກເນາະ ໄດ້ລູກມັນພີ່ນ້ອງ 15 ລັງ. ມາແລ້ວພີ່ນ້ອງ ມາແລ້ວມື້ນີ້ ລຸ້ນໄປເລື້ອຍໆ. ໂອ້ ຕົວນີ້ບໍ່ຖືກພີ່ນ້ອງເອີຍ ບໍ່ຖືກ ບໍ່ໝານຕົວນີ້. ບໍ່ໝານ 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 ລຸ້ນໄປເລື້ອຍໆ 16 ລັງແລ້ວພີ່ນ້ອງ ລຸ້ນ ລຸ້ນ ຄ່ອຍລຸ້ນໄດ້ໃຫ້ພີ່ນ້ອງ. ໂອ້ຍ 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 ເກືອບທັບເວີຍ. ບໍ່ໝານ ບໍ່ຖືກພີ່ນ້ອງ ແຕ່ວ່າມັນກິນນະ ເບິ່ງເນາະ ແຕ່ວ່າກັບເຂົາມັນບໍ່ລັ່ນເນາະ ແຕ່ວ່າເລື່ອງມັນກິນ ມັນກິນໄດ້ຫັ້ນ ກັບເຮົາບໍ່ລັ່ນ. ສອງສາມເທື່ອເຮົາໃສ່ວັນນີ້ເນາະ ໃສ່ສຸດໃດກໍບໍ່ ຖືວ່າໜູຕົວນີ້ວ່າສະຫຼາດອີ່ຫຼີເນາະ ແຕ່ວ່າມັນກໍກິນໜ້ອຍໜຶ່ງ ແຕ່ວ່າກັບເຮົາບໍ່ຢາກລັ່ນ. ໂອ້ ໂອ້ ເປັນແນວນີ້ເນາະ ກໍຊິບໍ່ຖືກ ອະຍຸບ ໄປ ຊິອອກໄປທົ່ງນານີ້ເນາະພີ່ນ້ອງ ໃຫ້ FC ເບິ່ງ ໄຮ່ນາຕາກ້ານີ້ເນາະ. ອະເຍາະ ນີ້ ຕາເວັນພີ່ນ້ອງ ຖືວ່າສວຍເຕີບເລີຍນະ ນີ້. ເບິ່ງພີ່ນ້ອງ ຕ່ວ່າຝົນຕົກສອງສາມມື້ແລ້ວໄດ້ເຂົ້າເຂົາເຈົ້ານີ້ ແຕ່ວ່າເຂົາເຈົ້າທັນໄດ້ກູ້ນີ້ພີ່ນ້ອງ ເພາະວ່າຝົນຕົກນີ້ຕົກລຽນເລີຍເດ້ພີ່ນ້ອງ ລຽນໄປເລື້ອຍໆ ສອງສາມມື້ແລ້ວເນາະ. ແຕ່ວ່າມື້ນີ້ອາດຊິບໍ່ຕົກເນາະ ແຕ່ວ່າຊືນນີ້ຕົກເລື້ອຍໆ. ເບິ່ງເຂົ້າເຂົາເຈົ້າຈົນຊິເນົ່ານີ້. ສອງມື້ນີ້ພີ່ນ້ອງກ່ຽວນີ້ ບ່າວແກ້ວນີ້ແຫຼະ ບ່າວແກ້ວມະນີນີ້ແຫຼະຊິກ່ຽວນີ້ພີ່ນ້ອງ ກ່ຽວຈັກເນາະ ແຕ່ວ່າບໍ່ໄດ້ອັດຄລິບໃຫ້ພີ່ນ້ອງເຮົາເບິ່ງນີ້. ລຸ້ນໄປເລື້ອຍໆເນາະພີ່ນ້ອງ ແຕ່ວ່າກັບເຮົາຕອນນີ້ເນາະ ຍັງສາມລັງນີ້ພີ່ນ້ອງ ເຮົາລຸ້ນໄປເລື້ອຍໆ ລຸ້ນໄປເລື້ອຍໆເນາະ ນີ້ ຈັກເທົ່າໃດແລ້ວເນາະ ເລີ່ມແລ້ວເດ້ພີ່ນ້ອງ ບໍ່ໃສ່ນີ້ກໍໄດ້ ລຸ້ນ ຈະໄດ້ພີ່ນ້ອງ ບໍ່ເຫັນກັບ ນີ້ ມັນໄດ້ພີ່ນ້ອງ ນີ້ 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 ເຫັນບໍ່ພີ່ນ້ອງ ນີ້ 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 ມາອີກແລ້ວ ມາອີກແລ້ວ ໜູທ້ອງຂາວນີ້ພີ່ນ້ອງ ໝົດ ຈື່ໝົດ ນີ້ ລຸ້ນໄປ ມານ ມານ ມານອີກແລ້ວ ມານອີກແລ້ວ. ຖືວ່າມື້ນີ້ກຸ້ມຢູ່ໃດ໋ ເຮົາເມື່ອຍເດ້ ເມື່ອຍ ເມື່ອຍພີ່ນ້ອງ ຮະ. ນີ້ ນີ້ພີ່ນ້ອງ ມາອີກແລ້ວ ນີ້ ນີ້ ຮະ ໃຫຍ່ດີເດ້ພີ່ນ້ອງ ໜູທ້ອງຂາວນີ້ເນາະ ໃຫຍ່ດີໂຕນີ້ ນີ້ ນີ້ ນີ້ພີ່ນ້ອງ ນີ້ ຫ້ຳມັນກໍໃຫຍ່ໆດີ. ນີ້ ຂອງແທ້ ຂອງແທ້ ລຸ້ນໄປເລື້ອຍໆ. ໂອ້ ໄດ້ຫຼາຍໂຕຢູ່ເດ້ພີ່ນ້ອງມື້ນີ້ນະ ໂອ້ຍ ດີໃຈເວີຍ ລຸ້ນໄປເລື້ອຍໆ. ຍັງແຕ່ສຸດທ້າຍນີ້ເນາະ ລັງສຸດທ້າຍນີ້ພີ່ນ້ອງ ວ່າມັນຊິໝານບໍ່ລັງສຸດທ້າຍນີ້ ຄອຍລຸ້ນໄດ໋ ຖືວ່າ ຫຶ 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 ພີ່ນ້ອງ ຫຶ ບໍ່ເຫັນ ກັບມັນໄປເລີຍພີ່ນ້ອງ ຫຶ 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 ລັງສຸດທ້າຍເປັນຈັ່ງໃດ? ນີ້ ໝານອີກແລ້ວ ໝານອີກແລ້ວພີ່ນ້ອງ ໝານອີກແລ້ວ ໂອ້ຍ ມີໂຕໃຫຍ່ໆເດ້ພີ່ນ້ອງແຖວນີ້ເນາະ ວ້າ ນີ້ ນີ້ ຂອງແທ້ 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 ນີ້ ໝົດເນາະ ກັບທີ່ວ່າເຮົາຢາມນີ້ພີ່ນ້ອງ ຊິພາພີ່ນ້ອງເບິ່ງບັນຍາກາດເນາະ ທົ່ງໄຮ່ທົ່ງນານີ້ພີ່ນ້ອງ. ຫາ ແຕ່ງົວເຂົາເຈົ້າມາມັດຢູ່ ທາງນັ້ນກະນາຂອງບ່າວແກ້ວມະນີນີ້ແຫຼະພີ່ນ້ອງ. ພາພີ່ນ້ອງເບິ່ງທົ່ງໄຮ່ທົ່ງນາເນາະ ທີ່ວ່າເຂົາເຈົ້າກ່ຽວແລ້ວແຫຼະເນາະ. ເມື່ອຍເດ້ພີ່ນ້ອງເອີຍ ພາພີ່ນ້ອງລຸ້ນນຳກັນເນາະ. ນີ້ຈະວ່າດັກກັບແຕ່ເມື່ອວານນີ້ ບໍ່ໄດ້ອັດຄລິບໃຫ້ພີ່ນ້ອງເບິ່ງ ໃສ່ເມື່ອວານນີ້ເນາະ. ພາພີ່ນ້ອງມາຢາມຕອນເຊົ້າເອົາ ວ້າ ຖືວ່າເຮົາໃສ່ມື້ນີ້ຖືວ່າໝານເຕີບເດ້ພີ່ນ້ອງ. ກະເປົາເຮົາກໍໜັກຢູ່ໃດ໋ ໜັກທັງກັບທັງໜູເນາະ. ຮອດໜ້າທາງຊິໃຫ້ພີ່ນ້ອງເບິ່ງເນາະ ວ່າເຮົາໄດ້ຈັກໂຕເນາະມື້ນີ້. ເຮົາມາລຸ້ນນຳກັນວ່າເຮົາໄດ້ຈັກໂຕແທ້. ປ້າ ນົກພີ່ນ້ອງ ນົກອຽງ. ຫັ້ນເດ ເຫັນບໍ່ພີ່ນ້ອງ? ຫັ້ນເດ. ບາດນີ້ພີ່ນ້ອງ ຫຼັງຈາກເຮົາມ້ຽນໜູເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າເຮົາໃສ່ໃນກະທົງເຮົາເນາະ ບາດນີ້ເຮົາກະຊິໄດ້ກັບເມືອເຮືອນເນາະພີ່ນ້ອງ ກັບເມືອເຮືອນ ເມືອເຮັດກິນເຮັດຢາກເນາະ ກັບເມືອເຮືອນ. ແຕ່ວ່າສຳລັບວິດີໂອນີ້ນີ້ພີ່ນ້ອງ ກະຊິຈົບໄວ້ພຽງເທົ່ານີ້ເນາະ. ຝາກພີ່ນ້ອງກົດໄລກົດແຊແດ່ເດີພີ່ນ້ອງ ກົດຕິດຕາມ ກົດກະດິ່ງແຈ້ງເຕືອນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວແກ້ວມະນີເຮັດຄລິບຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ກະໂຈະໄວ້ສ່ຳນີ້ກ່ອນເດີພີ່ນ້ອງ ໂຈະໄວ້ສ່ຳນີ້ກ່ອນເນາະ. ສຳລັບຄລິບໜ້າມາພໍ້ກັນໃໝ່ເນາະ. ສຳລັບຄລິບນີ້ ສະບາຍດີ.